ດ້ໃຈກູຈັກບາດໜຶ່ງ. ຈັບໃຫ້ຊະ ຂອບໃຈກູກ່ອນແມ່. ຂອບໃຈ ຂອບໃຈ ຄົນຈັບໃຫ້. ສະບາຍດີ ສະບາຍດີ. ໃຫ້ເຫັນເບິດສອງອະ. ມື້ນີ້ເຈີກັບ ຈະມາ cover ເພງເນາະ. ຈະມາ cover ເພງຫຼໍ່ເນາະ. ປ້າ ຕ້ອງໃຫ້ກູຈັບຈັ່ງຊີ້ເລີຍວະນີ້. ມໍຫ້າ. ເອີ ເພງມໍຫ້າຂອງຫຼໍ່ເນາະ. ຂອງອັນນັ້ນ ຕິຍຸດາໄລ. ຮະ? ຕິຍຸດາໄລ. ເອີ ຈັ່ງຊີ້ຍັງແມ່ນ. ມໍຫ້າຂອງຕິຍຸດາໄລ. ຂອງຕິຍຸດາໄລ. ໂອ້ ໄປແລ້ວມຶງ. ແຕ່ວ່າຍອມຮັບວ່າເຮົາຫຼໍ່ແທ້ເດ້. ເຮົາຫຼໍ່ ດຽວຊິມາ ຄົນເບິ່ງນີ້ ກູວ່າບໍ່ເມົາຢາກັບບ້າ ກູວ່າ. ເຮົາຫຼໍ່. ດຽວກູຈະເອົາລົງເຟສ. ເຮົາຫຼໍ່ ແຕ່ວ່າເຮົານະມັກເຂົາຊິໄປສູ້ຄົນທີ່ເຂົາຮັກ. ຄົນເມົາ. ໂອ້ຍ ຄຳນີ້ມື້ວານນີ້ກູໄດ້ຍິນແລ້ວ ມື້ນີ້ກໍໄດ້ຍິນອີກ. ຫຼໍ່ເລີຍ ຫຼໍ່ເລີຍ. ຄົນເມົານີ້ມັກຈະຍ້ອງຕົວເອງສະເໝີ. ຄົນຫຼໍ່ ເພາະວ່າຄົນຫຼໍ່ດີດກີຕາ. ໄປ ເອົາເລີຍ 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 ສ່ຽວ. ໂອ້ ສ່ຽວ ກູດີດກີຕາເກັ່ງເດ້. ເອີ ເອົາເລີຍ. ແມ່ງກໍເຫັນໜ້າມຶງດູ. ເອີ ມັນບໍ່ເຫັນ. ຢ່າເວົ້າໃຫ້ມັນ ເຫັນແລ້ວ ເຫັນແລ້ວ ເຈົ້າຂອງມັນເດ້ ມັນເຈົ້າຂອງເດ້. ມຶງໂດດລົງໄປຫັ້ນ ກູບອກ ຄົນລະເພງເນາະ. ເອີ ມັນສຽບຕີນ. ວັນນີ້ທີ່ຜ່ານໜ້າໂຮງຮຽນ ມໍປາຍເກົ່າ ມັນກໍຄິດເຖິງເລື່ອງຂອງເຮົາຂຶ້ນມາ ກິນເບຍ. ເຖິງເລື່ອງກັນແສນນານ ໂອ້ຍ ແສນນານ ຜ່ານກັນເລົ່າເວລາ ແລະຄິດຂຶ້ນມາເມື່ອໃດເຮົາຈະຍິ້ມ. ເອົາ ວ່າເລືອດສົດໆນະ ມາເຮັດນີ້ນະ. ຢູ່ທີ່ຫ້ອງ 52 ຊິອັດຫຍັງ ອັດລົງເຟສ. ດຽວມອງເຂົ້າໄປເຫັນພາບເກົ່າ ເອົາພາບທີ່ສອງເຮົາເຄີຍນັ່ງຮຽນ. ມືກ້ອງ ມືກ້ອງ. ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍໃຊ້ນັ່ງຂຽນ ຂຽນຂ້າງຝາຫ້ອງຮຽນ ຂຽນ I love you ຄິດເຖິງຊີວິດ ມໍຫ້າ ຄິດເຖິງຄົນຮັກຕອນ ມໍຫ້າ ຄິດເຖິງວັນເວລາເກົ່າເຫຼົ່ານັ້ນ ຢາກກັບໄປຢູ່ ມໍຫ້າ ຢາກກັບໄປເປັນເດັກ ມໍຫ້າ ກັບມາຮຽນວິຊາພາສາໄທ. ພໍກັບມາເຖິງບ້ານ ລອງຄົ້ນພາບຖ່າຍເມື່ອວັນວານ ເຫັນພາບສອງເຮົານັ້ນກັບເພື່ອນຝູງ ທຸກຄົນຍິ້ມຍັງແຈ່ມໃສ ຍັງຈຳວັນນັ້ນວັນປີໃໝ່ ທຸກຄົນນັ້ນຮ່ວມໃຈອອກເງິນຈັດງານ ຢູ່ທີ່ຫ້ອງ 52 ດຽວມອງເຂົ້າໄປເຫັນພາບເກົ່າ ພາບທີ່ສອງເຮົາເຄີຍນັ່ງຮຽນ ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍໃຊ້ນັ່ງຂີດຂຽນຂ້າງຝາຫ້ອງຮຽນ ຂຽນວ່າ I love you ຄິດເຖິງຊີວິດ ມໍຫ້າ ຄິດເຖິງຄົນຮັກຕອນ ມໍຫ້າ ຄິດເຖິງວັນເວລາເກົ່າເຫຼົ່ານັ້ນ ຢາກກັບໄປຢູ່ ມໍຫ້າ ຢາກກັບໄປເປັນເດັກ ມໍຫ້າ ກັບໄປຮຽນ ຍາກວ່າຊັ້ນ ວິຊາພາສາ ຍາກລະ ຍາກຢູ່ວ່າຊັ້ນ. ນັ້ນ ມຶງບີດຜິດແລ້ວນະ. Thank you, thank you. Alright, baby. ຂຽນ ມຶງອ່ານຈັ່ງໃດເປັນຍາກ? ຜິດເລີຍ ຜິດເລີຍ.